ສະບາຍດີ ມື້ນີ້ມາພົບກັບບ່າວສິດ ແລະ ສາວລາວເທິງອີກຄັ້ງ. ມື້ນີ້ແຂ່ງຝົນຫາໜໍ່ໄມ້ ຢູ່ເຂດບ້ານບ່າວສິດ ຝົນຕົກຕະຫຼອດເລີຍ. ມື້ນີ້ກໍມາເລາະຫາໜໍ່ໄມ້ກັບສາວລາວເທິງ ຈັກວ່າຊິເປັນແນວໃດ ຈັກຊິໄດ້ບໍ່ໄດ້ ກໍໄປລຸ້ນໄປເບິ່ງນຳກັນ ໄປຕິດຕາມເບິ່ງນຳກັນກັບບ່າວສິດກັບສາວລາວເທິງມື້ນີ້. ແມງໜໍ່ໄມ້. ເອົາ ເຂົ້າປອກເລີຍ. ແໜງໜໍ່ໄມ້ໃຫຍ່ໝົດແລ້ວ. ພຸ້ນ ກໍທາງໜ້າແຮງໃຫຍ່. ໄດ້ຫຼາຍເດ້ໂຕນີ້. ໄດ້ທັງໜໍ່ ໄດ້ທັງແໜງກ່ອນນີ້. ແໜງໜໍ່ໄມ້ກໍມີແຕ່ໜໍ່ໃຫຍ່. ເລີຍ. ກໍນີ້ຫຼາຍຂະໜາດ ຫຼາຍອີ່ຫຼີ ແໜງໜໍ່ໄມ້ທັງນັ້ນເລີຍ. ເອົາໄດ້ຢູ່ບໍ່? ປີນເລີຍ. ໄດ້ຫຼາຍອີ່ຫຼີ ໜໍ່ແໜງທັງໜໍ່ ມີແຕ່ບັກໃຫຍ່ເລີຍ. ເອົາໃນກໍດຽວເມື່ອກີ້ນີ້. ໜ້າຈຸນີ້ຖືວ່າໄດ້ຫຼາຍຂະໜາດເລີຍ. ຍັງໜໍ່ໜຶ່ງເອົາບໍ່ໄດ້ຈັ່ງຊີ້ ປີນເອົາ. ສອງໜໍ່ ປ້າ ໜໍ່ແໜງມີແຕ່ໜໍ່ໃຫຍ່ ໆ ແຕ່ໜໍ່ໃຫຍ່ໆເລີຍນີ້. ບໍ່ມີໃຜເອົາ. ໂຊກຖືກບ່ອນໝູ່ບໍ່ໄດ້ເຂົ້າມາ. ໄດ້ເປັນກອກເປັນກຳເລີຍ. ໜໍ່ບັກໃຫຍ່ເດ້. ຝົນກໍຕົກປອກແປກ ປອກແປກ ປອກແປກ ບາດແຫ້ງບາດຄ່ອຍ ພໍດີປຽກ. ໜໍ່ບັກໃຫຍ່ເລີຍ. ແໜງໜໍ່ໄມ້ໃຫຍ່ອີ່ຫຼີ. ໄດ້ໜໍ່ດິນພ້ອມ. ນີ້ແຕ່ໜໍ່ບັກໃຫຍ່ນະ ສາມໜໍ່ກໍໜໍ່ໃຫຍ່ ແຖມເປັນແໜງໜໍ່ໄມ້ ໜໍ່ພໍດີແກງ. ໜໍ່ຍາວແລ້ວນີ້. ໄດ້ເປັນກອບເປັນກຳເລີຍ. ແຕ່ຜົນງານເຮົາມື້ນີ້ກະໄດ້ຫຼາຍຢູ່. ອ້າວ ບັດນີ້ກະບໍ່ມີຫຍັງຫຼາຍ ບ່າວສິດກັບສາວເທິງກະໄດ້ຈົບຄລິບລົງພຽງເທົ່ານີ້. ຂອບໃຈສຳລັບຜູ້ທີ່ຕິດຕາມຮັບຊົມບ່າວສິດກັບສາວເທິງມາຕະຫຼອດ ແລະ ຂອບໃຈສຳລັບຜູ້ທີ່ເບິ່ງໂຄສະນາໃຫ້ບ່າວສິດ. ເອົາ ບັດນີ້ບ່າວສິດກັບສາວເທິງກໍລາໄປກ່ອນ. ມັກບໍ່ມັກກໍກົດຕິດຕາມ ກົດຖືກໃຈໃຫ້ບ່າວສິດກັບສາວເທິງແດ່ເດີ. ຈັ່ງໃດກໍເມັ້ນເຂົ້າມາຫຼິ້ນມາຮ່ວມນຳກັນ ໃຫ້ກຳລັງໃຈບ່າວສິດກັບສາວເທິງໄດ້. ບັດນີ້ກໍສະບາຍດີ.